ດີ, ມື້ນີ້ຊິມາແກ້ວິທີວິນໂດເປັນໂນບູດໄດເວີເນາະ, ຊິມາແກ້ຄອມເອເຊີ ຫຼືວ່າຄອມທຸກລຸ້ນເລີຍ. ມາເບິ່ງກັນເລີຍວິທີ. ປິດເຄື່ອງກ່ອນເນາະ. ເປີດເຄື່ອງຂຶ້ນມາ ກົດ F2. ໂຕຣີພອດແຜ່ນເດືອນ 8 ຫັ້ນ ຮອດໄອຕຽນນະ ອັນລົບກວນໄອຕຽນອັບໂຫຼດໃຫ້ນ້ອງແດ່. ຂຶ້ນມາໜ້ານີ້ແລ້ວ ເຮົາກໍມາໜ້າບູດນີ້ ມາຕັ້ງຄ່າ UEFI ແລະ ປ່ຽນເປັນຣີເຈນຊີເນາະ. ແລ້ວເອັນເຕີ ເອັນເຕີ ເອັນເຕີ ເຊບ ເອັນເຕີ ເບິ່ງໄປພົບບັນຫານີ້. Playing automatic. ໄດ້ແລ້ວ ໄດ້ແລ້ວ ວິນໂດກັບຄືນມາຄືເກົ່າແລ້ວ.